ໂອເຄບໍ່? ຄ່ອຍໆ ຄ່ອຍໆ ຖ້າວ່າເຜີພາດນີ້ແມ່ນຕົກເຫວເລີຍເດ້. ຈັກຄົນຊຸໂຕນອນ? ສາມຄົນ. ຮະ? ສາມຄົນ. ສາມຄົນ. ມາລ້ຽງຄວາຍບໍ່? ເຮືອນຫຼັງນີ້ເຂົາວ່າມີຄົນຕາຍ. ເຮືອນນີ້ໃດ? ເຮືອນຫຼັງນີ້ແຫຼະ ເຮືອນທີ່ຢູ່ເທິງເຂົາຂ້າຕົວຕາຍ. ມີຄົນຕາຍ. ສະບາຍດີທຸກຄົນ, ນີ້ຄືການເດີນທາງສູ່ໝູ່ບ້ານລຶກລັບກາງຫຸບເຂົາ ແລະ ກາງປ່າກາງດົງ ທີ່ມີບ້ານເຮືອນປະມານ 90 ປາຍຫຼັງຄາເຮືອນ ໂດຍບໍ່ມີຜູ້ຄົນອາໄສຢູ່. ເສັ້ນທາງທີ່ເຮົາໄປຫາໝູ່ບ້ານດັ່ງກ່າວ ຈະເປັນເສັ້ນທາງທີ່ບຸກເບີກມາໄດ້ຫຼາຍປີແລ້ວ, ສະນັ້ນການໄປການມາກໍຄ່ອນຂ້າງຫຍຸ້ງຍາກລຳບາກ, ໂດຍສະເພາະກໍຄືລະດູຝົນ. ການເດີນທາງຄັ້ງນີ້ ຊຸມເຮົາມີຮູ້ວ່າຊິພົບພໍ້ອຸປະສັກແນວເລີ, ສະນັ້ນເປັນແນວເລີກະຕິດຕາມການເດີນທາງໄປພ້ອມກັບທີມງານຊຸມເຮົາເລີຍ. ຕອນນີ້ຂ້ອຍກັບທີມງານໄດ້ມາຮອດທາງແວ່ລົງໄປບ້ານຕຸງແຕງເກົ່າ, ເຂົາເອີ້ນວ່າບ້ານຮ້າງຫັ້ນແຫຼະທຸກຄົນ. ຂ້ອຍມາມື້ກ່ອນ ຂ້ອຍຄາດເດົາວ່າ 10 ປາຍຫຼັກ, ແຕ່ມາເບິ່ງຕົວຈິງແລ້ວ ຂ້ອຍວັດແທກຈາກກົງເຕີລົດຂ້ອຍເອງ ພຽງແຕ່ 3 ຫຼັກເທົ່ານັ້ນ. ມາຮອດນີ້ທຸກຄົນ 3 ກິໂລແມັດ. ເຈົ້າພໍ່ຊາວບ້ານເຂົາຈະທ່ຽວໄປທ່ຽວມາ, ເຂົາເຈົ້າຍ່າງມາເດ້ ຍ່າງໄປຖາງໄຮ່ ຄ່ຳໆ ສ່ຳນີ້ເຂົາເຈົ້າເມື່ອຍແລ້ວ, ຄ່ຳສ່ຳນີ້ແລ້ວ ມີຄົນຢູ່ເລີຍນະ ທີ່ບ້ານຮ້າງນະ. ແຕ່ມື້ນີ້ ກ່ອນເຮົາຊິໄປນີ້ ເຮົາກໍໄດ້ຂໍອະນຸຍາດຈາກເຈົ້າກົກເຈົ້າເຫຼົ່າ ແລ້ວກໍອຳນາດການປົກຄອງຂັ້ນທ້ອງຖິ່ນແຫຼະ ນາຍບ້ານເພິ່ນອະນຸຍາດ. ຄືເຮົາເວົ້າກັນນັ້ນແຫຼະ ເບົາກີໂຕ້ຍວ່າ ຂໍ້ຫ້າມມີຢູ່ສອງຂໍ້ນະ. ອັນທີໜຶ່ງ ເຂົາມີໃຫ້ຫ້າມໄປຟະເຊ ເຊລະມັງເບິ່ງນັ້ນມີອັນບ່ອນນະ ບ່ອນສິ່ງສັກສິດເຂົາເຈົ້າໄດ້ຈ້ຳຜີໄວ້ນະ, ບັນພະບຸລຸດເຂົາຢູ່ຫັ້ນ, ຄົນອື່ນນະມີໃຫ້ໄປແຕະຕ້ອງນະ. ອັນທີສອງກໍຄື ມີໃຫ້ຂຶ້ນນອນເຮືອນນະ, ເພາະວ່າເຂົາເຈົ້າຍັງປະບັນພະບຸລຸດເຂົາເຈົ້າໄວ້ຢູ່ເທິງຫັ້ນ. ເວລາທີ່ວ່າມີງານດອງບໍ່ ເຂົາຈ້ຳຜີບໍ່ ເປັນຫຍັງເຂົາມາເຮັດຢູ່ພີ້ນະ, ເພາະວ່າຢູ່ພີ້ເປັນເຮືອນເຂົາ, ຢູ່ພຸ້ນນະ ແຕ່ເມື່ອກ່ອນເປັນສວນເຂົານະ, ບ້ານທີ່ເຂົາເຈົ້າຢູ່ໃໝ່ນະ ເປັນສວນເຂົາ, ແລ້ວເຂົາໄປຕັ້ງບ້ານໃໝ່ຢູ່ສວນ ເວົ້າລະ ຢູ່ພີ້ຍັງເປັນເຮືອນ. ມີຮູ້ວ່າຕໍ່ໜ້າໄປ ມີຮູ້ວ່າມື້ເລີເຂົາຈັ່ງໄດ້ມ້າງເຮືອນໄປ, ແຕ່ວ່າຄິດເບິ່ງເສັ້ນທາງລົງເບິ່ງນຳກັນທຸກຄົນວ່າເປັນໄປໄດ້ບໍ່ທີ່ຈະມ້າງເອົາເຮືອນ ແລ້ວກະຂົນເອົາໄມ້ຕ່າງໆຈາກເຮືອນເກົ່າໄປປຸກສ້າງຢູ່ບ່ອນໃໝ່ນີ້ ມັນຕ້ອງໃຊ້ງົບປະມານສູງທຸກຄົນ. ຖ້າເຮົາຕົງໄປເສັ້ນທາງເສັ້ນນີ້ຈະຮອດບ້ານອາງໍນະ, ບ້ານອາງໍເປັນບ້ານສຸດທ້າຍຂອງເສັ້ນທາງສາຍນີ້ເດ້ ບ້ານອາງໍ. ເຕັມໄປດ້ວຍສວນຊາວບ້ານເລີຍເດ້. ປຸ ທ້ອງຟ້າມືດຄຶ້ມຝົນ ມາຮອດນີ້ນະ ຖືວ່າເບິດແລ້ວ ສັນຍານອິນເຕີເນັດ ສັນຍານໂທ ຖືວ່າໂທໄດ້ແຕ່ຢູ່ເດ້ເທິງນີ້ ລົງໄປນີ້ຖືວ່າບ້ານນີ້ເຂົາເຈົ້າລົງໄປຫຼຸບນີ້ເດ້. ລ່ອງເຊລະມັງຂຶ້ນໄປຈະມີບ້ານອາງໍ. ລົງໄປຮອດນີ້ມີເນາະ ສັນຍານອິນເຕີເນັດເນາະ ບໍ່ຄົມ? ບໍ່ມີ ບໍ່ມີເລີຍ. ມີ ມີເລີຍເນາະ. ແມ່ນ. ອໍ ມື້ນີ້ເຮົາຊິເອົາລົດຈັກລົງເລີຍບໍ່? ແມ່ນລະ. ລຸຍເລີຍເນາະ. ລຸຍ. ແນວໃດກໍແນວເນາະ. ຖ້າກ້າກໍລອງສ່ຽງເບິ່ງເນາະ. ຄັນວ່າລົ້ມກໍຢ່າປະຂີ້ດິນ. ຢ່າໄປຕົກເຫວເລີຍ. ແຕ່ວ່າຄ່ອຍລົງເດີ ຖ້າວ່າຜູ້ເລີມີໝັ້ນໃຈລະເອີ້ນທີມງານ ຄ່ອຍເອົາລົງ. ແມ່ນ. ຈຸດທີ່ມັນຍາກ ຈຸດທີ່ມັນເປັນຕາຢ້ານແຫຼະ ຢ້ານລົ້ມ ລົ້ມຄືຕົກເຫວເລີຍໄດ໋. ເຮົາຈະໃຫ້ປອດໄພທີ່ສຸດ. ຄ່ອຍລົງ. ຜູ້ເລີກ້າວ່າເຈີບໍ່ກ້າລົງລະແມ່ນເອີ້ນທີມງານ ເອົາ ຄ່ອຍເອົາລົງ. ອັນນີ້ຄືການຜະຈົນໄພຄັ້ງແລກນະ ເພາະວ່າຂ້ອຍບໍ່ເຄີຍເອົາລົດລົງທາງທີ່ຊັນປານນີ້. ຫຼາຍໆຄົນກໍເບິ່ງໃນວິດີໂອ ມັນຄືວ່າທາງທຳມະດາ ແຕ່ວ່າເຮົາມາເບິ່ງຕົວຈິງນີ້ ລົດນີ້ເຊີເກໜຶ່ງບໍ່ ເບກໜ້າເບກຫຼັງ. ຖ້າວ່າເປັນຍາມຝົນຕົກ ມື້ນີ້ຝົນຕົກຖືວ່າຜະຈົນໄພແນ່ນອນ ມັນຈະໄຫຼລົງເອງນະ. ໂອ້ໂຫຍ. ໂອເຄບໍ່? ຄ່ອຍໆ ຄ່ອຍໆ. ຖ້າວ່າເຜລີພາດນີ້ແມ່ນຕົກເຫວເລີຍເດ້. ໂອ້ໂຫ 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 ໂອ້ໂຫ. ໂອ້ຍ ໄປແລ້ວ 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 ໄປແລ້ວ. ວ້າຍ ໃຈຫາຍ ຕັບເຫຂວັນຫາຍແລ້ວ. ບ່າວໂນດກັບບ່າວຄົມລົງໄປກ່ອນແລ້ວ. ເຮັດ ເຮັດ. ຄ່ຳສ່ຳນີ້ແລ້ວ ບໍ່ມີໃຜຢູ່ເລີຍ ເມີໝົດ. ສະບາຍດີ. ນອນພີ້ບໍ່? ຈັກຄົນຊຸໂຕນອນ? ສາມຄົນ. ຮະ? ສາມຄົນ. ສາມຄົນ. ມາລ້ຽງຄວາຍບໍ່? ໂອ້ ອໍ ມາລ້ຽງຄວາຍ ແລ້ວມານອນຢູ່ນີ້. ນອນໄດ້ຈັກມື້ແຫຼະ? ສາມມື້. ສາມມື້ແຫຼະ. ບໍ່ຢ້ານບໍ່? ບໍ່. ໃສຜູ້ໜຶ່ງເດ້? ໃສອີກຜູ້ໜຶ່ງເດ້ຊະ? ເບິ່ງ ມາພີ້ດູ. ມີແຕ່ເດັກນ້ອຍບໍ່ມານອນ? ນີ້ຊຸມເຈົ້ານີ້ ນ້ອຍໆ ຄື ພໍ່ແມ່ເດ້? ພໍ່ແມ່ເດ້ຊະ? ບໍ່ ພໍ່ແມ່ກໍບໍ່ໄດ້ນອນບໍ່? ເມືອນອນຢູ່ນາ ຊຸມເຈົ້ານອນຢູ່ບ້ານ. ໂອ້ ເດ້ພຸ້ນ. ເອົ້າ ໃຊ່ວ່າສາມຄົນ ສີ່ຄົນ. ສີ່ບໍ່? ອໍ ໜ້າຈະແມ່ນເຮືອນ ແມ່ນແຫຼະ ເຈົ້າສາວເນາະ ເຈົ້າບ່າວ ເຈົ້າບ່າວເຈົ້າສາວ ເຈົ້າບ່າວເຈົ້າສາວ ແມ່ນບໍ່? ບໍ່ແບ່ງບໍ່? ແມ່ນ. ແລ້ວເຈົ້າມາລ້ຽງຄວາຍແລ້ວກໍມານອນເປັນໝູ່ກັນ. ມີກະໝູ່ນອນນີ້ ຮະ? ບໍ່ມີເນາະ. ສະບາຍດີ. ເອົ້າ ໂດຍ ສະບາຍດີ ສະບາຍດີ. ອໍ ຢູ່ກັນຈັກຄົນລະ? ຢູ່ສີ່ຄົນ ສີ່ຄົນ. ກິນແລງແລ້ວບໍ່? ຈາໂດຍແລ້ວບໍ່? ກິນແລ້ວ ກິນແລ້ວ. ກິນອາຫານເລີຍ? ອາຫານປາ ກິນປາ. ອໍ ໄຕ້ຫຍັງກາງຄືນນີ້? ຫຶ? ໄຕ້ໄຟບໍ່? ໄຟ ໄຟໂຄມບໍ່? ໂອ້ ເນາະ ສີ່ຄົນນີ້ນອນນີ້ເນາະ. ເຂົາເຈົ້າມີຢ້ານເນາະ ເຈົ້າບໍ່ຢ້ານເນາະ? ນອນ ໂອ້ ນອນກັນສີ່ຄົນ. ຜູ້ເລີແຕ່ງງານໃໝ່ ຜູ້ໃດແຕ່ງງານໃໝ່? ບໍ່ມີ ບໍ່ມີ. ບໍ່ມີ. ຮະ? ຂີ້ຕົວະຕິ? ໃຜແຕ່ງງານ? ເຂົາເຮັດດອງວານຊື່ນ ຢູ່ຊິເລີເຂົາເຮັດດອງວານຊື່ນນີ້. ເຂົາເລີກແລ້ວ ເຂົາເລີກແລ້ວ. ເຈົ້າບ່າວເຈົ້າສາວກໍເມືອແລ້ວແມ່ນບໍ່? ເມືອແລ້ວ. ຈຸເຈົ້າເດ້ກໍມ່ວນບໍ່? ກໍມ່ວນ. ຮະ? ກໍມ່ວນບໍ່? ໂອ້ຍ ແມ່ນຄັກບໍ່? ຮະ? ຢ້ານຖືກເມເຂົາໄດ໋. ຖາມກ່ອນ. ກ້າມາໂນນເນາະ. ໂອ້ຍ ເຈົ້າລະນອນໃນບໍ່? ຫຶ? ນອນໃນນຳກັນບໍ່? ນອນນອກນຳກັນ? ແມ່ນສາວແມ່ນບໍ່? ຜູ້ບ່າວສາວນັ້ນເປັນເມຍທີ່ວ່າເຂົາແຕ່ງວານນີ້. ອໍ ຜູ້ບ່າວເພິ່ນມານອນ ເອີຍ ຜົວລາວນອນຢູ່ໃນ. ອໍ ນອນຢູ່ໂຊມຫັ້ນ. ຜົວລາວ ແລະ ຫຼານນ້ອຍສອງຄົນນີ້ແມ່ນມານອນເປັນໝູ່. ນ້ອງລາວນີ້. ອໍ ແລະຜູ້ຍິງຫັ້ນເປັນນ້ອງສາວ. ແລ້ວກໍມີຜູ້ຊາຍຜູ້ໜຶ່ງ ອໍ ເຂົາມານອນນຳ. ອັນຄືເຂົາຊື່ນຳເຮົາບໍ່ໄດ້ເນາະ ເຂົາເວົ້າພາສາເຮົາບໍ່ໄດ້ ເຂົາກໍເລີຍຕອບໄປເນາະ. ແມ່ນ ເຂົາອາຍເດ້ ເຂົາອາຍເນາະ ເຂົາອາຍເນາະ. ຖ້າວ່າເປັນພາສາເຮົາ ເຂົາອາຍ. ຄົນລາວລຸ່ມເຂົາອາຍ ຄົນລາວລຸ່ມແລ້ວເຂົາອາຍ. ຊຸມຂ້ອຍມານອນເປັນໝູ່ແລ້ວມື້ນີ້ເດີ. ໄປຫຼິ້ນນຳກັນເດີມື້ແລງເດີ. ຊຸມເຮົານອນພຸ້ນແຄມຫ້ວຍພຸ້ນ. ເຮົາມາຮອດນີ້ແຫຼະ ຮູ້ສຶກວ່າບັນຍາກາດມັນເບາະມີໄດ້ທຸກຄົນ ມັນກໍຄືຄວາມສະຫງົບໄປອີກແນວໜຶ່ງ. ມານີ້ຄິດວ່າມີໃຜນອນແລ້ວ ແລ້ວກໍເຫັນນ້ອງຊາຍ ຜູ້ຊາຍສອງຄົນ ຜູ້ຍິງອີກສອງນະ. ກໍຄືເຮົາສຳພາດເຂົາເຈົ້າວ່າຜູ້ສາວແຕ່ນີ້ແມ່ນນະ ເພາະວ່າມື້ວານນີ້ເຂົາເຈົ້າມີການເຮັດຮີດແຕ່ງງານຢູ່ນີ້ ແລະຜູ້ທີ່ມາແຕ່ງນະ ອ້າຍໆ ນ້ອງໆ ພໍ່ເຖົ້າແມ່ເຖົ້າເຂົາຈະເມືອກັບເມືອບ້ານ ແລະຄູ່ບ່າວສາວຈະໄດ້ນອນຢູ່ນີ້ ເພາະວ່າຄືບ້ານເຮົາຄືນອນມ້າງພາຂວັນປະມານ 3 ມື້ເນາະ ເຮົາຈະໄດ້ນອນເຝົ້າພາຂວັນ 3 ມື້ລະ. ອັນນີ້ຄືປະເພນີລາວເຮົານະ ແຕ່ວ່າປະເພນີເຂົາເຈົ້າກໍຕ້ອງໄດ້ນອນຢູ່ທີ່ເຮືອນບັນພະບຸລຸດ ເຮືອນຜີທີ່ເຂົາເຈົ້າເຊື່ອຖືນະ 7 ມື້ເຂົາເຈົ້າຈັ່ງໄດ້ຍ້າຍເຮົາໄປຢູ່ບ່ອນທີ່ເຂົາເຈົ້າຢູ່ໃໝ່ໄດ໋. ວ້າໂທ້ ສະນັ້ນບັນດານ້ອງ ມີນ້ອງສາວຜູ້ໜຶ່ງ ແລ້ວກະມີນ້ອງຊາຍອີກສອງຄົນມານອນເປັນໝູ່ ກໍຍັງໂຊກດີຢູ່. ຄັນວ່ານອນສອງຄົນສອງຜົວເມຍ ໂອ້ໂຫ ເປັນຂ້ອຍນີ້ ມີຮູ້ວ່າຊິໄປນອນຊື່ແຫຼະ ມີຮູ້ວ່ານອນຫຼັບຫຼືບໍ່ກາງຄ່ຳຄືນນະ ເພາະວ່າມາຮອດນີ້ມັນກໍເຍືອກເຢັນນະ. ມັນແບບນີ້ ແບບເຮົາຢູ່ອີກໂລກໜຶ່ງ ເປັນໂລກຂອງຕ່າງຫາກອີກ. ບັນຍາກາດ ໂອ້ໂຫ ຊິວໆ ເລີຍທຸກຄົນ. ມີກົກພ້າວ ສະແດງວ່າເຂົາເຈົ້າຕັ້ງບ້ານເຮືອນຢູ່ນີ້ກໍຫຼາຍຟ້າຫຼາຍປີແລ້ວ ປະມານ 40-50 ປີ. ແຕ່ຫຼັງຄາເຮືອນນີ້ ເຮົາເບິ່ງຕາມເຮົາຜ່ານມານີ້ ມີຊົງມີເຊີເຂົາເຈົ້າພາດໄວ້ ມີແຕ່ວ່າເຂົາເຈົ້າມາເຮັດຢູ່ເຮັດກິນ ມາໄຮ່ມາສວນໃນຍາມກາງເວັນ ແລ້ວຄ່ຳມາແລ້ວເຂົາເມືອ. ເອົາມາ ໂຕແງນເຮືອນເບິ່ງດູ. ຮະ? ແມ່ນຫຍັງນະ ບໍ່ ເຂົາດັງໄຟບໍ່? ເອີ ວ່າເຂົາດັງໄຟ. ສ່ອງເບິ່ງດູ ເຫັນຫຍັງຫະ? ສ່ອງເບິ່ງດູ ກ້າບໍ່? ຫຶ? ເຫັນຫຍັງ? ວ້າຍ ມືດບໍ່? ເປັນຫ້ອງນອນພ້ອມ. ຮະ? ເປັນຫ້ອງນອນພ້ອມ. ຮະ? ຝາສົ່ງ. ອັນນີ້ໃນເມື່ອກ່ອນເຂົາເອີ້ນວ່າສາລາເນາະ. ສາລານີ້ເປັນແປວ່າ ເພາະວ່າຊົນເຜົ່າເຂົາເຈົ້າຕ້ອງມີສາລາ ບ່ອນເຮັດຮີດ ບ່ອນໂລມຂອງບ້ານແມ່ນຢູ່ນີ້ແມ່ນບໍ່? ອໍ ນີ້ ແລ້ວເຂົາກໍເຮັດໂຮງຮຽນພ້ອມ. ອໍ ແຕ່ເກົ່າເປັນໂຮງຮຽນພ້ອມ. ເວລາໂລມເຂົາເຈົ້າກໍພັກໂຮງຮຽນ ແລ້ວກໍໂລມເຮັດຮີດຂອງບ້ານ. ແມ່ນ. ພວກເຮົາຊິເອົາອັນນີ້ເປັນທີ່ພັກຂອງເຮົາ ເພາະວ່າເຮົາຊິນອນຢູ່ແຄມນ້ຳກໍໄດ້ ເພາະວ່າອັນທີໜຶ່ງ ຊ່ວງນີ້ຝົນຕົກເນາະ ເຮົາຂີ້ຄ້ານຍ້າຍເຕັນກາງຄືນ ເຮົາຊິກາງເຕັນນອນນີ້. ອັນນີ້ຄືບ່ອນໄວ້ລົດຈັກເຮົາ ລົດຈັກເຮົາໄວ້. ບ່າວນົດຍ່າງເລາະບ້ານແລ້ວ ເກັ່ງບ່າວນົດ ມີຍ່າງ. ຮອດແລ້ວກໍເລາະບ້ານຕໍ່ຄືນ ທຸກຄົນ ເລາະເບິ່ງວ່າບັນຍາກາດຍາມແລງໆ ມັນເປັນແນວໃດນະ ມັນງຽບສະຫງົບດີນະ. ເຮົາສັງເກດແຕ່ຫົວຂັ້ນໄດນີ້ກະ ໂອ້ ມັນນີ້ມີຄົນມາຢູ່ເລີຍທຸກຄົນນະ. ຫົວຂັ້ນໄດນີ້ກະໂມກເສົາຕຶກເນົາ ມັນເຫັດຈົນເອາະແລ້ວນະ ຈົນມີເຫັດເກີດຕາມເຂມ. ປະຕູນີ້ກະອັດລັອກໄວ້ຢູ່ ສະຫງັດອີ່ຕິ່ງ. ນັບແຕ່ໝາກແຂ້ງໝາກເຂືອກໍປົງຫຸ້ມໄປເບິດແລ້ວໄດ໋ບາດນີ້. ຂໍ້ຫ້າມເຂົາມີເຮີເຮີນເດີທຸກຄົນເດີ ເອົາບໍ່ໄດ້ແຕ່ຊ່ອງໆ ນີ້. ໂອ້ໂຫ ສຽວໆ ນີ້ ແຕ່ເຮືອນເຂົາເຈົ້ານີ້ ສ່ວນຫຼາຍແມ່ນເຮືອນສູງນະ ເຮືອນສູງຈະເປັນເຮືອນໄມ້. ໂອ້ ກ້າບໍ່ເຮືອນນອນນີ້ ມາສ່ອງເບິ່ງດູ ກ້າສ່ອງບໍ່? ເອົາລອງເບິ່ງດູ ສ່ອງດູ ກ້າສ່ອງບໍ່? ເຮືອນຫຼັງນີ້ເຂົາວ່າມີຄົນຕາຍ. ເຮືອນນີ້ໄດ໋ ເຮືອນຫຼັງນີ້ແຫຼະ ເຮືອນທີ່ຢູ່ເທິງເຂົາຂ້າຕົວຕາຍ. ມີຄົນຕາຍໃນເມື່ອກ່ອນ. ແມ່ນ. ໂອ້ ແຕ່ວ່າບ່ອນທີ່ເຂົາເຄີຍເຫັນຜີກະສື ບ່ອນເຮົານອນເດ້ ຕົງໆ ໃນນີ້ ບ່ອນສາລາເຮົານອນນະ ຜີກະສືມັນມັກມາ ຜີກະສື. ແລ້ວກະບາງທີກະມັນມາ ເຂົາເຈົ້າເວົ້າຟັງບໍ່? ແມ່ນ ຄົນຢູ່ບ້ານໜຶ່ງແຕ່ງຟັງ ແລ້ວກະມັນມາແລ້ວກະມັນ ອໍ ໄຟມັນມັກມອດຢູ່ຫັ້ນທີໜຶ່ງ. ອໍ ທີສອງມັນມັກມອດເຂດ ແຖວເລົ້າ ແຖວເລົ້າເຂົາ. ທາງນັ້ນຈະເປັນເລົ້າເບິດເນາະ. ແມ່ນ ແມ່ນ. ທາງນັ້ນໜ້າຈະເປັນເຮືອນຄູ່ເຂົາເນາະ. ບ່ອນນີ້ນະບ່ອນນອນ ບ່ອນຮັບແຂກຮັບຄົນຈະຢູ່ນີ້. ແມ່ນບໍ່? ແມ່ນ. ອໍ. ບັນຍາກາດ ແຕ່ເຮົາຂຶ້ນບໍ່ໄດ້ເດີທຸກຄົນເດີ ຜິດຮີດເຂົາ ດຽວເສຍຄວາຍ. ອັນນີ້ນີ້ກໍໜ້າຈະເປັນເຮືອນອີກເຮືອນໜຶ່ງນີ້ເນາະ. ໂອ້ ຕົວນີ້ນະຊຸດໂຊມແຮງເລີຍນີ້ ໄປແລ້ວ. ເຂົາໜ້າຈະຍ້າຍໄປກ່ອນເນາະ. ແມ່ນ ເຮືອນທີ່ວ່າມັນຊຸດໂຊມແຮງນະ ເຂົາເຈົ້າຈະຍ້າຍໄປປະມານ 5-6 ປີແລ້ວນະ. ແມ່ນໆ ເຮືອນທີ່ຊຸດໂຊມ ແຕ່ວ່າເຮືອນໃໝ່ໆທີ່ວ່າແປ້ນ ເຮືອນຫຼັງແປ້ນນີ້ ເຂົາເຈົ້າໜ້າຈະຍ້າຍໄປປີແລ້ວນີ້ ປີກາຍນີ້. ໂອ້ໂຫ ຂົນລຸກແລ້ວທຸກຄົນ. ມື້ແລງນີ້ມີຮູ້ວ່າຊິນອນຫຼັບຫຼືບໍ່. ສຽວໆນະ. ແລ້ວເຂົາຢູ່ເມື່ອກ່ອນກໍມີອ່າງນ້ຳຢູ່ໃດ໋ ອ່າງນ້ຳໂຄໂລໂຄໂລ. ຄົນມາຢູ່ແລ້ວມັນງຽບມັນເຫງົາ. ຄັນໃດເຮືອນນີ້ກະ ໂຕນີ້ນີ້ມີຄົນເຮືອນແລ້ວ. ເຮົາມາເບິ່ງແລ້ວເຮົາຄຶດເຫັນວ່າ ຕອນຂ້ອຍເບິ່ງໜັງຜີອັນ ພີເລີເວີຍ ໜັງຜີໜັງນາກເນາະ ຜີມາກຈ້ານະ. ຕອນນັ້ນຂ້ອຍເບິ່ງຄືໆເລີຍ ຜີມາກຈ້ານະ ສຽງມັນຊິເຢັນໆເນາະ. ກົກພ້າວນີ້ກໍປະມານ 60-70 ປີ. ບ້ານນີ້ເປັນບ້ານດັ້ງເດີມຂອງບ້ານຕຸງແຕງນະ. ເຫດຜົນທີ່ເຂົາເຈົ້າຍ້າຍນີ້ແມ່ນຍ້າຍບາດດຽວເດີທຸກຄົນນະ. ຟັງການເລົ່າເລື່ອງຈາກຊາວບ້ານວ່າ ໃນເມື່ອປີ 1900 ເທົ່າໃດບຸ ນ້ຳຖ້ວມນະ ນ້ຳຖ້ວມປະມານສອງຄັ້ງນີ້ແຫຼະ ສອງຄັ້ງຫຼືສາມຄັ້ງນີ້ແຫຼະນະ. ຊາວບ້ານວ່າຖ້ວມໜັກໄດ໋. ແລ້ວກະຊ່ວງປີ 2020 ນ້ຳເຊລະມັງນີ້ພັດເອົາເຮືອນ ຫຼັງຄາເຮືອນຫຼັງໜຶ່ງໄປເລີຍນະ. ຕໍ່ມາລະມີຮູ້ມີຈື່ວ່າປີເລີນະ ລະມີພະຍາດຖອກທ້ອງ ເກີດເປັນພະຍາດຖອກທ້ອງນີ້ແຫຼະ. ປີໜຶ່ງຄົນເສຍຊີວິດຫຼາຍທຸກຄົນນະ ເພາະວ່າມັນໄກໂຮງໝໍ ນີ້ມີບ່ອນປິ່ນປົວນະ. ມັນໜຶ່ງມາກະຕິດຕໍ່ສື່ສານກັບໂລກພາຍນອກ ຕິດຕໍ່ຫາແພດໝໍມີໄດ້ເດ້ນະ. ຄົນເສຍຊີວິດຫຼາຍເດ້ ປະມານເກືອບ 100 ປາຍ ເຂົາເຈົ້າວ່າ. ເພາະວ່າບ້ານຕຸງແຕງໃນເມື່ອກ່ອນເປັນບ້ານທີ່ໃຫຍ່ນະ ຫຼັງຄາເຮືອນກໍໜາແໜ້ນກວ່ານີ້ໃນເມື່ອກ່ອນນະ. ຟັງການບອກເລົ່າວ່າມີຄົນຕາຍຫຼາຍກວ່າໝູ່. ດຽວນີ້ຊາວບ້ານຍ້າຍໄປຢູ່ບ້ານໃໝ່ນີ້ກໍຍ້ອນວ່າ ໜຶ່ງມາທາງມັນຍາກ ສອງມາມັນສັນຍານມີ ແລ້ວກະເສັ້ນທາງມັນຍາກທຸກຄົນ ຕິດຕໍ່ຫາເພິ່ນບໍ່ໄດ້ ກໍເລີຍພາກລັດເຮົາກໍເລີຍລະດົມຊາວບ້ານນີ້ຍ້າຍໄປ ອອກໄປຕັ້ງຢູ່ທີ່ສະຖານທີ່ປອດໄພ ໄປຄືໂຮງໝໍທຸກຄົນເອີຍ. ມີແມ່ນແນວອື່ນດອກນະ ມີແມ່ນວ່າຕາມຄວາມເຊື່ອ ຜູ້ບາງຄົນກໍເວົ້າວ່າ ມີຄົນຕາຍຫຼາຍຜິດປົກກະຕິ ເຂົາຈຶ່ງຍ້າຍ. ໂຕນັ້ນມັນກະເປັນອີກສາເຫດໜຶ່ງ ອັນນັ້ນອີງຕາມຄວາມເຊື່ອນະ ແຕ່ວ່າໄປຕາມການນຳຂອງພາກລັດເຮົາແຫຼະນະ ຍ້າຍໄປຢູ່ບ່ອນທີ່ແບບສະດວກປອດໄພ ມີໄຟຟ້າ ມີສັນຍານໂທລະສັບ ມີໂຮງໝໍ ຈັ່ງຊີ້ລະ ເວລາເຈັບເປັນອຸ່ນມາກໍພໍໄດ້ໄປປິ່ນປົວມັນທັນນະ. ອັນນີ້ຄືເຫດຜົນທີ່ເຂົາເຈົ້າຍ້າຍໄປນະ. ແຕ່ວ່າເຮືອນນີ້ເດ້ ເຮັດເລີຍຍັງບໍ່ໄດ້ເອົາໄປ. ຜູ້ບາງຄົນກໍເວົ້າວ່າ ປະໃຫ້ມັນເສຍຫາຍລະ ແຕ່ວ່າເຂົາເຈົ້າບໍ່ໄດ້ປະແຫຼະ. ອັນນີ້ຄືບ່ອນກາງເວັນເຂົາເຈົ້າມາຢູ່ເດ້ ກາງເວັນນະ ແມ່ນບໍ່? ແມ່ນ. ກາງເວັນເຂົາເຈົ້າມາຢູ່ມາເຮັດໄຮ່ພີ້ແຫຼະ ເຂົາເຈົ້າຍັງປະດິນບົນບັນພະບຸລຸດເຂົາເຈົ້າໄວ້ຢູ່. ຖ້າວ່າເປັນບ້ານຮ້າງອີ່ຫຼີນີ້ ເຂົາເຈົ້າມີໄດ້ອະນາໄມແລ້ວແຖວນີ້. ອັນນີ້ກາງເວັນເຂົາຍັງມາອະນາໄມຢູ່ນະ ຕາມເດີ່ນບ້ານນີ້ຍັງເຫັນແປນຢູ່. ບາງເທື່ອກໍເອົາງົວຄວາຍມາລ້ຽງເດ້ ຄືເຮົາມາມື້ນີ້ເຮົາກໍຍັງເຫັນວ່າຄວາຍເຕັມແຫຼ່ງຢູ່ຫັ້ນເດ້. ເຂົາເຈົ້າກໍມາລ້ຽງງົວລ້ຽງຄວາຍແຖວນີ້ແຫຼະນະ ມັນກໍຍັງເປັນ ຄັນວ່າບ້ານເຮົາກໍຄືຖຽງນາເຂົານະ ຖຽງນາເຮົາມາລ້ຽງງົວລ້ຽງຄວາຍ ມາເຮັດໄຮ່ຢູ່ນີ້. ມະມ່ວງສຸກເຂົາເຈົ້າກໍຍັງມາກິນຍາມເວັນ ພຽງແຕ່ວ່າຍາມຄືນນະ ເຂົາເຈົ້າເມືອນອນຢູ່ບ່ອນທີ່ບ້ານເຂົາເຈົ້າຕັ້ງໃໝ່ເທົ່ານັ້ນ ກາງເວັນເຕັມຢູ່ນີ້ນະ. ອັນຈຸນອນກິນນີ້ເຂົາຈຳເປັນເນາະ. ແມ່ນ ຄວາມຈຳເປັນ. ອໍ ໂຕນັ້ນເປັນຮີດຄອງເຂົາ. ເວລາຄົນຊາວບ້ານສັງເກດຕອນເຮົາມາເນາະ ເຂົາຢູ່ແຕ່ໃນເຮືອນ ເຂົາບໍ່ກ້າຈະລົງເລີຍ. ເວລາແລງໆ ບຶດ ປະມານສ່ຳນີ້ແຫຼະ ເຂົາຊິມິດງຽບເລີຍນະ. ເຂົາບໍ່ກ້າລົງຂີ້ດິນເນາະ. ແມ່ນໆ ຄວາມໝາຍ ເອົາ ເວລາໄປຖ່າຍໜັກຖ່າຍເບົາ ກໍໜ້າຈະຕ້ອງໄດ້ໄປນຳກັນຫຼາຍຄົນ. ອໍ ໂຊນກັນໄປ. ແມ່ນ ໂຊນກັນໄປ. ໂຊນກັນໄປ ສາມສີ່ຄົນຈະໄປນຳກັນເນາະ. ເພາະວ່າບັນຍາກາດມັນງຽບສະຫງັດເລີຍເນາະ. ຄືມັນງຽບ ງຽບ ງຽບເກີນນະ. ກໍເຮົາມາສີ່ຄົນກໍຍັງຢ້ານເດ້ເນາະ. ເຮົາສີ່ຄົນ ຖ້າວ່າມີເຂົາເຈົ້າຢູ່ນີ້ແຮງເຢັນເດ້ໃນບ້ານນີ້. ແມ່ນໆໆໆ. ໂຕນີ້ໜ້າຈະເປັນເຮືອນຄູ່ນະ ໜ້າຈະເປັນເຮືອນຄູ່ໂຕນີ້. ໂອ້ໂຫ ບ້ານສວນ ບ້ານສວນ ບ້ານສວນ. ເມືອບໍ່ນີ້ ເມືອບໍ່? ນອນພີ້ບໍ່? ນອນພີ້. ໂອ້ ນອນຢູ່ບ້ານ. ມາເຮັດໄຮ່ຢູ່ພີ້ເນາະ. ໜ້າຈະໄປນອນຢູ່ບ່ອນນັ້ນ ເຮືອນທີ່ເຮົາພົບທຳອິດ. ໂອ້ ໃຊ່ເດົາຢ່າບິດນັ້ນນະ. ເຂົາວ່າ ນັ່ງເຊໄງ ຕຳຍາໂຣ ນັ່ງເຊໄງ. ປະໂນຢ່າຈັດ ປະໂນ ປະໂນເລື່ອງຢ່າຈັດເດ້. ແປດູຫາ ແປ ເຂົາເວົ້າແນວໃດ? ເຂົາວ່າມາແຕ່ຮືໄຮ່ ມາແຕ່ຮືໄຮ່ ແລ້ວນອນນີ້ ກໍມານອນນີ້ ຫາກໍມາມື້ວານນີ້. ອໍ ມາວານນີ້ ແລ້ວກໍຮືໄຮ່ ແລ້ວກໍແລ້ວ. ນອນຄົນລະຫຼັງບໍ່ກັບຄູ? ຄົນລະຫຼັງ ຄົນລະຫຼັງເນາະ. ແມ່ນໆ ຄົນລະຫຼັງ. ແມ່ນ. ໂອ້ ແລ້ວກໍພໍດີຮືແລ້ວ ແລ້ວກໍມື້ອື່ນມື້ຮືເຂົາຊິຊັກເຂົ້າໃຫ້. ໂອ້ ມານອນຢູ່ພີ້ ເຂົາວ່ານອນຢູ່ບ້ານເດ້ ເຂົາວ່າເນາະ. ນອນຢູ່ບ້ານຢູ່ນີ້ເນາະ ເພາະວ່າຢູ່ທາງແຄມທາງດຳ ເຂົາວ່າຖຽງເຂົາໄດ໋. ເປັນຖຽງໂສນເຂົາ. ນອນກາງຄືນນະນະ ຂ້ອຍຝັນນະເນາະ. ມື້ກ່ອນເນາະ ນອນກັບບ່າວຄົມນະເນາະ. ຂ້ອຍຝັນວ່າ ເມື່ອຂ້ອຍເຂົ້າມາເລາະນີ້ນະ ແລະໃນຄວາມຝັນນະ ເໝືອນກັບມີຄົນຫຼາຍເນາະ ແຕ່ວ່າຄົນເຫຼົ່ານັ້ນນະຢ້ານເຮົາເນາະ ຢ້ານແລ້ວພາກັນປົບໜີ ແບບເໝືອນກັບເຮົາເປັນຄົນແປກເຂົ້າມາໃນໝູ່ບ້ານນະເນາະ ແລະກະເໝືອນກັບຄົນເຫຼົ່ານັ້ນກໍປົບເຮົາຫັ້ນນະເນາະ ເໝືອນເຮົາເປັນຄົນແປກເຂົ້າມາໃນໝູ່ບ້ານເນາະ. ອັນນັ້ນ ຕອນຂ້ອຍມານອນກັບບ່າວຄົມເນາະ ແລ້ວຂ້ອຍຝັນແນວນັ້ນຫັ້ນນະ. ໜ້າຈະແມ່ນແທ້ແລ້ວ ເພາະວ່າເຮົາມີເຫັນເຂົາ. ມັນເປັນຄວາມຈິງເດ້ ເພາະວ່າທີ່ວັດພະບຸລຸດຄັ້ງໜຶ່ງຢູ່ ອັນທີສອງກະຄົນຕາຍຢູ່ໃນບ້ານນີ້ ເຂົາຂ້າຕົວຕາຍສອງຄົນ. ນີ້ເນາະ ບ້ານນີ້ເທົ່ານັ້ນ ປາກຄໍ. ແລະໃນປີ 1997 ເນາະ ເກີດໂລກລະບາດຖອກທ້ອງ. ໂອ້ ຄົນໃນໝູ່ບ້ານນີ້ຕາຍປະມານ 100 ກວ່າຄົນໄດ໋. ໂອ້ໂຫ ເນາະ ປີ 1997 ເນາະ 1997 ນະ ບາງເຮືອນນະນະ ຈົນເອົາໄປຝັງກັນເອງ ແລ້ວກໍຖິ້ມປະສະຊາຍເລີຍ. ໂອ້ໂຫ ເນາະ ເພາະວ່າຕອນນັ້ນເກີດໂລກລະບາດທົ່ວເມືອງເລີຍ ແຕ່ວ່າຄົນທີ່ຕາຍຫຼາຍຄືຢູ່ໃນໝູ່ບ້ານນີ້ຕາຍຫຼາຍ. ອັນນີ້ຈາກຄຳເລົ່າຂອງໝູ່ບ້ານຫັ້ນນະ. ແຕ່ວ່າມື້ເຮົາມາເຮົານອນ ເຮົາບໍ່ຮູ້ເດ້ ເຮົາບໍ່ຮູ້ເລື່ອງນີ້ເດ້. ເຮົາບໍ່ຮູ້ເລື່ອງນີ້ ຈົນກະທັ່ງເຮົາລົງວິດີໂອ ຫຼື FC ມາຄອມເມັນ ເຮົາຈຶ່ງຮູ້ເນາະ. ໂອ້ ແລະເຮົາໄດ້ມາ ກັບມາ ເຮົາກັບມາໝູ່ບ້ານຕຸງແຕ່ງ ແລ້ວເຮົາມາຖາມຄົນໃນໝູ່ບ້ານຕຸງແຕ່ງອີກ ມັນແມ່ນແທ້ບໍ່ນະ ແລະຊຶ່ງມັນສອດຄ່ອງກັບຄວາມຝັນເຮົາ ທີ່ເຮົາຝັນວ່າມີຫຼາຍຄົນໃນໝູ່ບ້ານຫັ້ນນະເນາະ ເມື່ອເຮົາເຂົ້າມາແລ້ວເຮົາເຫັນຫຼາຍຫັ້ນນະ. ສະອາດຄັກເນາະ ບ່ອນນອນເຮົາເນາະ ແປນເຕີດຄັກຂະໜາດເລີຍ ເພາະວ່າຢູ່ພຸ້ນນີ້ນະ ຝົນຕົກມາມັນຈະໂຫເດ້ຢູ່ເທິງນີ້ ແຕ່ວ່າສັງ ລົມເອົາໄປແລ້ວສັງກະສີ ແຕ່ວ່າເຮົາກໍຢູ່ບ່ອນທີ່ປອດໄພ ບ່ອນຝົນມີໂຫແຫຼະ ມີໄດ້ ຖ້າວ່າລົມແຮງມັນກໍປຶດຄືກັນໄດ້ເຕັນເຮົານະ ເພາະວ່າເຮົາຕອກເສົາບໍ່ໄດ້ເດ້. ຮະ? ເຮົາຕອກເສົາບໍ່ໄດ້. ແມ່ນໆ ເຮົາຕ້ອງວາງເຄື່ອງໜັກໆໃສ່ເຕັນ. ຢ່າມັນເຮົານອນເຕັງເອົາ. ແມ່ນໆ ນອນເຕັງເນາະ. ນີ້ແຄມ ຢູ່ນີ້ຈະເຕັມໄປດ້ວຍ ອັນນີ້ມີແມ່ນບໍ່ ກົກຂີ້ເຫຼັກບໍ່ເຮີ້ຍ? ແມ່ນແຫຼະ ກົກຂີ້ເຫຼັກເນາະ. ອັນນີ້ແນວກິນຄືກັນ ຖ້າເຮົາຖືໝໍ້ມັນນະ ເຮົາຕົ້ມຜັກຂີ້ເຫຼັກກິນນີ້ກໍໂອເຄແລ້ວນີ້ນະ. ອັນນີ້ນະ ຈະເປັນບ່ອນເຮັດຢູ່ເຮັດກິນ ເພາະວ່າໃນເມື່ອກ່ອນເປັນສາລາ ເປັນຫ້ອງການເດ້ ເປັນໂຮງຮຽນ ບ່ອນເຮັດຢູ່ເຮັດກິນ ບ່ອນດັງໄຟຢູ່ນີ້. ທຸກສິ່ງທຸກຢ່າງກາຍເປັນຮ້າງໝົດທຸກຄົນເລີຍນະ ແຕ່ວ່າເຂົາເຈົ້າເອົາຊີມັງມານີ້ໜ້າຈະລຳບາກເນາະ ໃນເມື່ອກ່ອນ. ໂຕນອນໃສມື້ກ່ອນ? ຮະ? ຫາກໍມີພຸ້ນ. ອໍ ນອນຢູ່ພຸ້ນເນາະ ຄັກເນາະ ຟິວ. ອໍ ກົກຢູ່ພຸ້ນ ນີ້ຄັກກວ່າໝູ່ແມ່ນຢູ່ນີ້ນີ້. ທາງໃດປ່າຊ້າ ຢູ່ນີ້ບໍ່? ອໍ ເຊິ່ງໜ້າໄປນີ້ແມ່ນປ່າຊ້າເຂົາເຈົ້າ ເຮົາຈະໄປແຕະຕ້ອງບໍ່ໄດ້ ເຂົາຫ້າມແລ້ວ ມີເຮືອຫ້າມເສໄປ ມີເຮືອຫ້າມເສໄປຟາກນັ້ນ. ໂອ້ ໄຮ່ຊາວບ້ານ ເຂົາເຈົ້າມາຮື້ໄຮ່ຂວັນຕົວຕວດ. ເຮົາຫຼຽວວ່າເຫັນ ສັງເກດເຫັນແຕ່ຫຼັງຄາບ້ານ ຫຼັງຄາເຮືອນເຂົາເປັນບ້ານຮ້າງນະ. ດຽວເຮົາກຽມບ່ອນຢູ່ບ່ອນນອນກ່ອນທຸກຄົນເອີຍ ກຽມບ່ອນຢູ່ບ່ອນນອນ ແລ້ວກະພາກັນກິນເຂົ້າກິນນ້ຳຈັກໜ່ອຍນະ ເພາະວ່າພັກຜ່ອນກ່ອນ ພາທີມງານພັກຜ່ອນ ເດີນທາງມາກໍເມື່ອຍ ເມື່ອຍຄຶ່ງລົດຕອນເດີນທາງລົງມານະ.